ທ່າມກາງປ່າມັນຕົ້ນທີ່ກຳລັງຂຶ້ນເລີຍ. ນີ້ກຳລັງ ແຕ່ກໍຄ່ອຍເຮັດໄປເພິ່ນວ່າ ມີສ່ຳໃດກໍຄ່ອຍເຮັດໄປ ເພາະວ່າຫຼວງຕາເພິ່ນ ຈັບ ສົ່ງໃຫ້ນ້ອງຈັບ. ອັນນີ້ກໍຄືເງິນທີ່ພະອາຈານເນາະ ຈາກປະເທດໄທ. ກາບທັກທາຍສະບາຍດີ ບັນຍາກາດຕອນສວຍໆ ພີ່ນ້ອງເນາະ. ສຳລັບຄລິບວິດີໂອນີ້ຈັດໃຫ້ຕາມຄຳຂໍພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕຸກໄດ້ມີໂອກາດນະ ເດີນທາງມາຫາສາມໃບເຖົາແຫ່ງເມືອງຕາໂອ້ຍ ກໍຄືນ້ອງທິດາ, ວາດສະໜາ ແລ້ວກໍແກ້ວຕາ. ຈຸດປະສົງຂອງການເດີນທາງໃນມື້ນີ້ ກໍເພື່ອຈັດໃຫ້ຕາມຄຳຂໍຂອງ FC ແລ້ວກໍພິເສດມີຂ່າວດີມາບອກທາງ FC ເນາະ. ມື້ນີ້ນ້ອງໆອອກມາພີ້ລະສວນພີ່ນ້ອງເນາະ ເພາະວ່າບ່າວຕຸກໄດ້ຕັ້ງເສົາພີ່ນ້ອງເອີຍເນາະ. ຄັນເລີ່ມຕົ້ນຫາເງິນຖອນເຮືອນ ຫຼືວ່າມີຜູ້ໃຫຍ່ໃຈບຸນ ກະທາງພະອາຈານເພິ່ນຝາກເງິນໂອນເງິນມາໃຫ້ ກະທີເນີ້ຍຊິມາຊື້ເສົາ ກຽມຖອນເສົາໄວ້ກ່ອນ. ນີ້ພື້ນທີ່ດິນ ບໍ່ໄດ້ມາອັບເດດດົນແລ້ວ ອັບເດດລຽບຮ້ອຍພີ່ນ້ອງນີ້. ເພິ່ນດຸດໃຫ້ລຽບຮ້ອຍແລ້ວເດີ ນີ້ເດີ ນີ້ ເພິ່ນດຸດ ນີ້ແຫຼະ ໜ້າທາງນີ້ເລີຍ ນີ້ທາງໄປຕາໂອ້ຍນີ້ພີ່ນ້ອງ ທຳເລດີນະ. ແລ້ວຍັງຕໍ່ໂຕນີ້ ຊິໃຫ້ເພິ່ນຄຸມໄຟໃສ່ ເອົາອອກໃຫ້ໝົດ. ນີ້ ປະມານນີ້ພີ່ນ້ອງ ແນມໄປເຮົາກໍຈະເຫັນທຳມະຊາດທີ່ສວຍໆງາມໆເນາະພີ່ນ້ອງ. ທ່າມກາງປ່າມັນຕົ້ນທີ່ກຳລັງຂຶ້ນເລີຍ ນີ້ກຳລັງງາມເລີຍ. ນີ້ສາມສາວເຮົາຈະຢູ່ພີ້. ອ້າວ ໄປນຳ ໃຫ້ອາແມັກໄປນຳເອົາຢູ່ສວນພຸ້ນນີ້ເນາະ. ອ້າວ ເອົາມາໃກ້ໆ ມາໃກ້ໆ ເອົາ ສະບາຍດີ. ສະບາຍດີ. ຢູ່ໃກ້ໆກັນ ຢູ່ໃກ້ໆກັນ. ໂອ້ໂຫ ໃສ່ກຸບໃສ່ໝວກ ອັນນີ້ໄປເຮັດວຽກບໍ່? ໄປເຮັດວຽກ. ມາແຕ່ເຮັດວຽກເນາະ. ນັ່ງລົງກໍໄດ້. ໄປເຮັດວຽກ. ໂດຍ. ໄປຮືໄຮ່ບໍ່? ໂດຍ. ໂອ້ ບໍ່ໄດ້ຢູ່ ບໍ່ໄດ້ພັກ ບໍ່ໄດ້ເຊົາເນາະເຈົ້າເນາະ. ໂດຍ. ໄປຕະຫຼອດ ໄປແຕ່ເຊົ້າບໍ່? ໄປແຕ່ເຊົ້າ. ນາຍບ້ານໄປນຳແຕ່ເຊົ້າບໍ່ນີ້? ໂດຍ. ບໍ່ ຢ່າງນີ້ແຫຼະ. ເອີ ພໍດີຂ້ອຍແຊັດ ເມື່ອເລີຍ ຂ້ອຍແຊັດຫາເຈົ້າບໍ່ໄດ້ ແລ້ວກໍຂ້ອຍກໍແຊັດຫານາຍບ້ານ ນາຍບ້ານວ່າ ເອົາ ມາຮອດໂທຫາເດີ ນາຍບ້ານກໍຟ້າວມາເປັນທຸລະໃຫ້ເຈົ້າເນາະ ຫຼືວ່າແລ່ນວຽກໃຫ້ຢູ່ເຈົ້າ. ຂອບໃຈ. ເອີ ຂອບໃຈຫຼາຍໆ. ແລ້ວກໍອ້າຍກໍມາຖ້າຢູ່ນີ້ຊົ່ວໂມງໜຶ່ງ ຜູ້ໃດມາຖ້ານີ້ແຫຼະ ມານັ່ງຖ້າຢູ່ເຈົ້າ ແຊັດຫາກໍບໍ່ໄດ້ ອ້າຍເລີຍບໍ່ຢາກແລ່ນເຂົ້າບ້ານ ເພາະວ່ານັດກັບອາແມັກລະ ໃຫ້ອາແມັກອອກມາຖ້າຢູ່ພີ້ ຄວາມໝາຍນະເນາະ. ຟືນອັນນີ້ພໍ່ມາຕັດໃຫ້ບໍ່ນີ້? ໂດຍ ຕັດ. ໂຕນີ້ຕ້ອງໄດ້ເອົາອອກໄປໄວ້ນອກ ໂດຍ ເອົາໄວ້ທາງນັ້ນເດີ ໂດຍ ເອົາໄວ້ທາງຂ້າງທາງນັ້ນອີກ. ແລະຕູບອັນນີ້ເນາະ ຕູບ ອ້າຍຢາກຂໍທາງນີ້ກໍໄດ້ ເອີ ວາງນີ້ ຂໍລົມນຳ ໃຫ້ພໍ່ເຖົ້າໄປລົມໃຫ້ ເຮັດຕູບຫັ້ນນະ ເຮົາກໍເອົາຈົກເອົາຫຍັງມາປັບ ເຮັດ ນີ້ ເຮັດນີ້ແຫຼະ ປະມານນີ້. ວາສະໜາລະມາເຮັດຄືເນາະ ອັນນີ້ກໍພໍໃຫ້ມັນໄດ້ບັງໂຕນີ້ ບັງ ແຕ່ອະນາໄມໜ້ອຍໜຶ່ງ ເພາະວ່າຕ້ອງເຮັດຫ້ອງຄົວຫ້ອງຫຍັງເດ້. ນີ້ແຫຼະ ໜ້າທາງ ພີ່ນ້ອງກໍເອົາເກັບໄມ້ນີ້ອອກເນາະ. ນີ້ ຄືນີ້ ອ້າຍຢາກຖາມ ຄືດິນນີ້ ຖ້າເຈົ້າຊິປຸກແບບໃດນີ້ ຄືສົມມຸດວ່າ ມາ ເຂົ້າມານີ້ໃກ້ໆ ອາແມັກກໍມານຳກໍໄດ້. ນີ້ ຄືເຮືອນນີ້ເນາະ ຕາມທີ່ອ້າຍໄດ້ສອບຖາມກັບຫຼວງຕາ ຖ້າເຈົ້າເຫັນດີບໍ່ ຄືຍົກກໍລະນີວ່າ ເພິ່ນວ່າໃຫ້ປຸກຕິດກັບແຈໃດແຈໜຶ່ງ ແລ້ວກໍປຸກສຸດໆ ເພື່ອວ່າໃຫ້ມີທຳເລທາງດ້ານໜ້າ. ຍົກຕົວຢ່າງວ່າທາງດ້ານໜ້າ ເພາະບາງເທື່ອອະນາຄົດເຮົາມີເງິນມີຄຳ ເຮົາກໍເກາະອອກ ໂດຍ ຫຼືວ່າເຮັດຮ້ານເຮັດອັນອີ່ຫຍັງໃສ່ທາງໜ້າ ແຕ່ທາງນີ້ເຮົາເຮັດຕິດຫຼັງເລີຍ. ໂດຍ ແລ້ວກໍຫ້ອງນ້ຳ ຖ້າເຈົ້າມັກດ້ານໃດ ຄັນສົມມຸດວ່າຕິດຟາກ ຖ້າເຈົ້າຢາກປຸກເຮືອນຟາກນີ້ບໍ່ ຕິດຟາກນີ້ບໍ່ ຫຼືວ່າຟາກນັ້ນ? ຟາກນັ້ນ. ຮະ ຕາມໃຈຈຸເນາະ ຈຸເຈົ້າ. ຟາກນີ້ບໍ່? ຟາກນີ້ເນາະ. ປຸກເຮືອນຕິດຟາກນີ້ບໍ່? ແຕ່ວ່າອ້າຍກໍມັກຢູ່ ຕິດຟາກນີ້ອ້າຍກໍມັກ ແຕ່ວ່າມັນກໍຄັກຫັ້ນແຫຼະຟາກນີ້ ແຕ່ວ່າຄວາມໝາຍຄືຕິດເຮືອນຟາກນັ້ນປຸບ ເວລາເຮົາແນມມາເນາະ ເຂົາຈະບໍ່ເຫັນຮ້ານບັດນີ້ເນາະ. ແມ່ນ. ມາທາງນີ້ບັງເດ້ບັດນີ້ ບັງເລີຍ. ແຕ່ຖ້າສົມມຸດປຸກຕິດຟາກນີ້ ນີ້ຟາກນີ້ທາງນີ້ ເຮົາກໍກະເບິ່ງທາງກັບອັນນີ້ເນາະ ຕິດຟາກນີ້ ແລະເຂົາແນມມາແຕ່ພຸ້ນ ເຮົາສົມມຸດເຮົາປຸກຕູບທາງຂ້າງທາງຫຍັງນັ້ນນີ້ ແນມມາເດັ່ນເລີຍເດ້ເນາະ. ໂດຍ. ອັນນີ້ຕາມຄວາມຄິດອ້າຍ ແຕ່ອັນເອົາອັນນັ້ນຂອງເຂົາເຈົ້າ. ຕາມອ້າຍກໍໄດ້ເນາະ. ເພາະວ່າທາງນີ້ບັງເລີຍເດ້ ບັງແລ້ວເຂົາຈະບໍ່ເຫັນ ບໍ່ເຫັນຮ້ານຄ້າແມ່ນບໍ່? ໂດຍ. ແຕ່ຖ້າທາງນີ້ ໂອ້ ເຫັນຄັກເດ້ນີ້ ແນວມັນຕັດຊະກົງໄມ້ນີ້ອອກ ທຳເລຄັກໆ ທາງນັ້ນ ໂອເຄເລີຍ. ແລ້ວກະຄັນສົມມຸດປຸກທາງດ້ານນີ້ກະ ເຮົາກະ ຫ້ອງນ້ຳກະຊິຂ້າງໆນີ້ແຫຼະ ຫ້ອງນ້ຳກະ ແມ່ນລະວະ ເພາະວ່າທາງນີ້ມັນແມ່ນເປັນດິນພຽງແລ້ວເດ້. ຖ້າເບິ່ງສ້າງມາອີກ ຊິອອກແບບຈັ່ງໃດເນາະ ແຕ່ວ່າເຮືອນກະຕາມທີ່ເຈົ້າຢາກໄດ້ ແຕ່ແບບຈະເປັນເຮືອນແບບປະຕູເມືອນ ປະຕູມ້ວນ ໂມເດີນ ເປັນໝາແງນ ຊົງໝາແງນ ໂມເດີນ. ຕາມທີ່ເຈົ້າອັນນັ້ນຫັ້ນແຫຼະ ເພາະວ່າຢູ່ທາງໃນແຫຼະ ມີປະຕູເລື່ອນ ເຕີດໆ ປະຕູມ້ວນຫັ້ນນະ ເຕີດໆ ຂຶ້ນເລີຍ ທາງດ້ານໜ້າຫັ້ນນະ ແບບແນວນັ້ນຂຶ້ນເລີຍ ມັນຈັ່ງສະບາຍເວລາຖ້າເຈົ້າຂາຍເຄື່ອງເດ້. ໂດຍ. ຖ້າເຮົາໃຊ້ແບບປະຕູແກ້ເຂົ້າແກ້ອອກຄືເຮືອນ ປະຕູລະ ແມ່ນແຫຼະ ຄັນສົມມຸດເຮັດຄືເຮືອນພັດມັນຈະບໍ່ກວ້າງແມ່ນລະວະ. ໂດຍ. ຖ້າເຮົາໃຊ້ປະຕູມ້ວນຕືດຂຶ້ນເລີຍແຫຼະ ເຮົາເປີດຮ້ານກໍສະບາຍແຕ່ລະມື້ເນາະ. ສະບາຍ. ໂດຍ. ແນວນັ້ນໄດ໋. ອັນນີ້ຄືບາດກ້າວທຳອິດເນາະ ຈັກໜ້ອຍເພິ່ນຊິມາສົ່ງເສົາ. ດີໃຈບໍ່ຊິໄດ້? ດີໃຈແຮງ. ດີໃຈບໍ່? ໂດຍ. ຕື່ນເຕັ້ນບໍ່? ໄປເອີ້ນ ໂອ້ຍ ດີໃຈ ຕື່ນເຕັ້ນ ຕື່ນເຕັ້ນເນາະ. ໂດຍ. ໃກ້ຊິມີເຮືອນເປັນຂອງເຈົ້າຂອງແລ້ວບັດນີ້ ໃກ້ຊິມີເຮືອນເປັນຂອງຕົວເອງ ແຕ່ກໍຄ່ອຍເຮັດໄປ ເພິ່ນວ່າ ໂດຍ ມີສ່ຳໃດກໍຄ່ອຍເຮັດໄປ ເພາະວ່າ ໂດຍ ຫຼວງຕາເພິ່ນກໍກຳລັງເພິ່ນບໍ່ພຽງພໍເນາະ. ໂດຍ. ເທື່ອນີ້ໄດ້ເສົາ ເທື່ອໜ້າໄດ້ບລັອກ. ໂດຍ. ຄ່ອຍໆເຮັດໄປເນາະ. ໂດຍ. ບໍ່ແມ່ນວ່າເຮົາຊິໄດ້ບາດດຽວມັນກໍບໍ່ໄດ້ ແຕ່ໄດ້ສ່ຳນີ້ກໍຖືວ່າ ສ່ຳນີ້ກໍດີໃຈແຮງ. ດີໃຈແລ້ວບໍ່? ໂດຍ. ໂດຍ. ພູມໃຈແຮງ ພູມໃຈແລ້ວເນາະ. ໂດຍ. FC ໃຈດີ ເອັນດູນ້ອງໆ ສາມຄົນ ຊິເຮັດເຮືອນໃຫ້. ຖືວ່າຊິເລີ່ມຊິ ຄວາມຝັນໃກ້ຊິເປັນຈິງແລ້ວພີ່ນ້ອງເອີຍ. ຖ້າວ່າມີຂອງເປັນຂອງຕົວເອງນະ ຄືຊິໄດ້ມາຢູ່ພີ້ແລ້ວເນາະມື້ນີ້ເນາະ. ໂດຍ. ສະດວກສະບາຍແລ້ວ ຕີລັງກາຢູ່ຫວາ ຕີນຕະຫຼົບນົບສາມບາດຫວາ ໃສ່ຊື່ພ້ອມ ບ້ານສາມສາວຊີ້ເນາະ. ໂດຍ. ບອກອາຫານສາມສາວໃສ່ພີ້ ອັນນັ້ນໂລດໄດ໋. ບໍ່ສະບາຍບໍ່? ໂດຍ ໝົດເລີຍ ສະບາຍ. ພາກັນກິນຢາຢູ່ບໍ່? ໄດ້ກິນຢາຢູ່ ກິນຢາ ກິນຢາບໍ່? ໝົດແລ້ວຢາ. ໝົດແລ້ວ. ໂດຍ. ກິນແຕ່ ຕັ້ງແຕ່ ກິນຕະຫຼອດ ແຕ່ບໍ່ສະບາຍ ຍັງບໍ່ເຊົາ. ກິນຕະຫຼອດແຕ່ຍັງບໍ່ເຊົາ. ໂດຍ. ເປັນຫວັດຕະຫຼອດ. ເອົາໆ ແປັບໜຶ່ງເນາະ. ອ້າວ ເຮົາກໍຈົນໄດ້ມາລີເນາະ ເພາະວ່າຍັງບໍ່ທັນມີຕູ້ ຕໍ່ໄປໃຫ້ນ້ອງໆເຮັດເດີ ບອກເລີຍເດີ ຕາມນີ້ ພໍໄດ້ມີຕູບໃຫ້ສ້າງເຮົາໄດ້ເນາະ. ຈັ່ງໄດ້ສ້າງເຮົາລົງມານີ້ ບໍ່ມີຕູບຢູ່ຕູບນອນນີ້ລຳບາກໜ້ອຍໜຶ່ງນະພີ່ນ້ອງເອີຍ. ເອົາ ນີ້ແຫຼະ ກໍຄືວ່າຫັ້ນແຫຼະ ຄົນທຳດີຕ້ອງຍ່ອມໄດ້ດີເນາະ. FC ຫຼືວ່າທ່ານຜູ້ຊົມທຸກທ່ານເນາະ ກໍຊິໄດ້ເຫັນຄຸນຄ່າຂອງນ້ອງໆ. ມືກ້ອງມີຫຍັງຈັບ? ຍຸງກັດ. ຍຸງກັດບໍ່? ຍຸງກັບພິລຶກ ມັນຢາກດູດເລືອດເນາະ. ໂດຍ. ອັນນັ້ນແຫຼະ ຄົນເຮັດດີຍ່ອມໄດ້ດີ. ມື້ນີ້ກະມີຂ່າວດີມາຝາກມາບອກນ້ອງໆອີກ ກະມີທັງພະອາຈານເນາະ ຈາກປະເທດໄທເນາະ ເພິ່ນກະໄດ້ສະໜັບສະໜູນຊັບພອດ ເພື່ອມາຕໍ່ເຕີມ ຫຼືວ່າຊ່ວຍນ້ອງໆນີ້ ໃນການສ້າງບ້ານ ຫຼືວ່າສານຝັນໃຫ້ນ້ອງໆໄດ້ກາຍເປັນຈິງເນາະ. ເພິ່ນມອບເງິນມາໃຫ້ອີກເປັນຈຳນວນ 10,000 ບາດ. ບ່າວຕຸກກະໄປແລກເນາະ ໄປແລກປ່ຽນເປັນເງິນກີບ ມາໄດ້ຢູ່ 6 ລ້ານກັບ 3 ແສນກີບ ມາມອບໃຫ້ນ້ອງໆ ເພື່ອຈະເປັນຕົ້ນທຶນໄວ້ໃນການຊື້ນະເນາະ. ນີ້ເດີ ນີ້ນັບໃຫ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກນະ ມີ 3 ແສນ. ດີໃຈບໍ່ນີ້? ໂດຍ ດີໃຈແຮງ. ນົບເບິ່ງ ເອົານົບເບິ່ງດູ ນົບ ມີສາມນ້ອງ ຈັບ ຈັບ ສົ່ງໃຫ້ນ້ອງຈັບ. ອັນນີ້ກໍຄືເງິນທີ່ພະອາຈານເນາະ ຈາກປະເທດໄທ ທີ່ເພິ່ນມີຈິດໃຈເມດຕາ ແລ້ວກໍເຫັນມີຄວາມມານະອົດທົນຂອງນ້ອງໆນີ້ເນາະ ໄດ້ມອບເງິນຈຳນວນ 10,000 ບາດ ແລະ ແລກເປັນເງິນຈຳນວນ 6 ລ້ານກັບ 3 ແສນກີບ ເພື່ອຈະມາຕໍ່ເຕີມ ຫຼືວ່າສ້າງສານຝັນໃຫ້ນ້ອງໆນີ້ກາຍເປັນຈິງເນາະ. ຈະໄດ້ດີໃຈແຮງບໍ່? ໂດຍ ດີໃຈແຮງ ດີໃຈເນາະ. ອ້າວ ບໍ່ຄິດບໍ່ຝັນວ່າຊິໄດ້ເຮືອນ ຊິໄດ້ເຮືອນ. ຄວາມຝັນເລີ່ມເປັນຈິງແລ້ວນີ້ເນາະ. ໂດຍ ເລີ່ມໄປເທື່ອລະເລັກເທື່ອລະນ້ອຍເນາະ. ໂດຍ. ນັ້ນແຫຼະ ກໍມີແຕ່ພະຍາຍາມຮັກສາມາດຕະຖານ ຮັກສາຄວາມເປັນສາມອ້າຍນ້ອງ ສາມເອື້ອຍນ້ອງຂອງເຈົ້າ ໂດຍ ສາມໄດເຖົ້າຂອງເຈົ້າ ແບບນີ້ຕະຫຼອດໄປ ໂດຍ ເນາະ. ເຖິງວ່າເຮົາຊິໄດ້ ແຕ່ເຮົາກໍຍັງເຮັດຄືເກົ່າ. ໂດຍ. ເນາະ ບໍ່ໃຫ້ວ່າເຮັດແຕ່ງໂຕໃຫ້ມັນຫຼູໃຫ້ມັນຫຼາ ໃຫ້ມັນແບບແນວຄິດປ່ຽນ ບໍ່ໃຫ້ເຮັດແບບນັ້ນ. ໂດຍ. ໃຫ້ເຮັດຄືເກົ່າແບບເກົ່າ ຖ້າເຈົ້າເປັນແບບໃດໃຫ້ເປັນແບບນັ້ນ. ໂດຍ. ບໍ່ໃຫ້ແບບວ່າ ບັດບາງເທື່ອມີເຮືອນມີຊານ ມີເງິນມີຄຳ ມີນັ້ນມີນີ້ ຕໍ່ໜ້າລະປ່ຽນໄປເປັນຄົນລະຄົນ ບໍ່ເອົາໄດ້ເປັນນັ້ນໄດ໋. ໂດຍ. ເພາະວ່າ FC ມັກຄວາມເປັນທຳມະຊາດຂອງເຈົ້າແບບນີ້ເນາະ ເພິ່ນກໍຕິດຕາມຜົນງານ ເພິ່ນກໍເບິ່ງ ແຕ່ເຈົ້າທັງສາມພີ່ນ້ອງຈຶ່ງເກີດໃຫ້ມີມື້ນີ້ເນາະ. ອັນນີ້ຄືບາດກ້າວທຳອິດເນາະ ບາດກ້າວທຳອິດທີ່ໄດ້ດິນ ແລ້ວກໍເລີ່ມນີ້ເດ້ ໄດ້ເງິນມານັ້ນນີ້ ແລ້ວກໍທ້ອນໂຮມ ແລ້ວກໍເລີ່ມຊື້ເສົາເນາະ ແລ້ວກໍຊິຊື້ບລັອກ ຊື້ອີ່ຫຍັງໄປເລື້ອຍໆເນາະ. ແຕ່ເຈົ້າເດ້ ມີຄວາມຮູ້ສຶກແນວໃດ? ຮູ້ສຶກຕື່ນເຕັ້ນແຮງ. ຕື່ນເຕັ້ນ. ໂດຍ ແຕ່ເກີດມາ ບໍ່ເຄີຍໄດ້ ບໍ່ເຄີຍໄດ້ ບໍ່ເຄີຍມີແບບນີ້ ບໍ່ເຄີຍມີຄົນຮັກຄົນແພງແບບນີ້. ບໍ່ເຄີຍມີຄົນຮັກຄົນແພງເນາະ. ໂດຍ. ອ້າວ ຮັກຄົນແພງມີແຕ່ ມີແຕ່ອັນນັ້ນ ຂອບບຸນຂອບຄຸນເພິ່ນ ຜູ້ເພິ່ນໃຫ້ ມີແຕ່ນີ້ອ້າຍຊິບອກ. ໂດຍ. ຂໍຂອບບຸນຂອບຄຸນ ຂໍຂອບບຸນຂອບຄຸນ ພະອາຈານຈາກປະເທດໄທ ຈາກປະເທດໄທ ທີ່ມອບເງິນ ທີ່ມອບເງິນ ຊ່ວຍເຫຼືອ ຊ່ວຍເຫຼືອ ເພື່ອສ້າງບ້ານ ເພື່ອສ້າງບ້ານ ເພື່ອເປັນທຶນ ເພື່ອເປັນທຶນ ສ້າງບ້ານ ສ້າງບ້ານ ໃຫ້ນ້ອງໆທັງສາມຄົນ ໃຫ້ນ້ອງໆທັງສາມຄົນ. ຂໍໃຫ້ພະອາຈານ ຂໍໃຫ້ພະອາຈານ ຈົ່ງຈະເລີນ ຈົ່ງຈະເລີນ ໃນສິນໃນທຳ ໃນສິນໃນທຳ ສຸຂະພາບແຂງແຮງ ສຸຂະພາບແຂງແຮງ. ສາທຸ ສາທຸ. ເພິ່ນເປັນພະອາຈານເນາະ ເຮົາກໍຕ້ອງ ຖ້າເພິ່ນເປັນພະ ເຮົາຕ້ອງອວຍພອນແບບນີ້. ໂດຍ. ເນາະ ຂໍໃຫ້ພະອາຈານຈົ່ງຈະເລີນໃນສິນໃນທຳ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ຈັ່ງຊີ້ແລ້ວກໍແລ້ວ ປາສະຈາກໂລກໄພໄຂ້ເຈັບ ສາທຸ ຈັ່ງຊີ້ແລ້ວກໍແລ້ວເນາະ. ໂດຍ. ເພາະວ່າຖ້າສົມມຸດວ່າເຮົາວ່າເຮັງໆ ລວຍໆ ຫຍັງຕ່າງໆ ກໍຄືຄົນຄ້າຄົນຂາຍ ຄົນຄ້າຂາຍ ພະເພິ່ນບໍ່ໄດ້ຕ້ອງການນັ້ນ ຢາກໄດ້ບຸນນະ ເພິ່ນຕ້ອງການນະ ກໍຄືໃຫ້ທານ. ໂດຍ. ຄົນທີ່ວ່າເປັນທຸກ ຄົນທີ່ວ່າທຸກຍາກ ເພິ່ນຈະໃຫ້ທານໄປ ມັນຈະແບບນັ້ນເນາະ. ມີແຕ່ເກັບທ້ອນໂຮມ ມີແຕ່ເກັບທ້ອນໂຮມ ເພື່ອຈະ ນີ້ແຫຼະເປັນທຶນໃນການສ້າງສານີ້ແຫຼະເນາະ. ນີ້ແຫຼະ ນ້ອງໆກໍຈົນໄດ້ໄປນຳເອົາຢູ່ປ່າເດີ ໄປນຳເອົາຢູ່ປ່າຢູ່ດົງ. ຮືໄຫ້ບໍ່? ໂດຍ. ໄຫ້ໂຕໃດ? ໄຫ້ອ້າຍໄປນຳບໍ່? ບໍ່ແມ່ນ. ໄຫ້ໂຕໃດ? ທາງນານ. ໂອ້ ເໝີຈົນໝຸ່ນເບິດ. ຜູ້ພີ່ນ້ອງເອີຍ ເອົາມາເບິ່ງໃກ້ໆ ໃນບ້ານມາເບິ່ງໃກ້ ໆ ເໝີນ້ອງໆ ເໝີນ້ອງໆຈົນໝຸ່ນໝົດເພິ່ນວ່າ. ນີ້ ເຮັດຮືໄຫ້ ຮືໄຫ້ເນາະ. ເອົາເບິ່ງມືແຕ່ລະຄົນ ເອົາແບມາ ນີ້ ເບິ່ງຂ້ອຍ ໂອ້ ພີ່ນ້ອງ ເບິດ ວາດ ເອົານິ້ວມືເລັບມືໝູ່ດູ ພຸ້ນ ເລັບມືຜູ້ສາວໄດ໋ນີ້ໄດ໋ ດຳ. ຍ້ອນຫຍັງນີ້ ກໍຄືຍ້ອນລຳບາກເນາະ ຍ້ອນທຸກຍາກ ຍ້ອນເຮັດວຽກເຮັດງານ ພີ່ນ້ອງເອີຍ. ບໍ່ເຄີຍພັກ ບໍ່ເຄີຍໄດ້ພັກເລີຍແມ່ນບໍ່? ໂດຍ. ຫຼັງຈາກແລ້ວງານລະປຶບມາກໍໄປຕະຫຼອດ ໄປຕະຫຼອດ. ອັນນີ້ຄືຊີວິດຂອງນ້ອງ ໆ ຖ້າພັກກໍບໍ່ແລ້ວວຽກ ຖ້າພັກກໍບໍ່ແລ້ວວຽກ. ໂດຍ. ແລ້ວກໍບໍ່ມີເຂົ້າຢູ່ເຂົ້າກິນອີກເນາະ. ໂດຍ. ຕ້ອງໄດ້ເຮັດ ຕ້ອງໄດ້ຫາ ເຮັດ. ຮືໄຫ້ໂຕນັ້ນເດ້ ຮືແລ້ວບໍ່? ຍັງ. ໂຕພຸ້ນຍັງເລີຍ? ຍັງ. ຍັງແຕ່ໂຕພີ້. ໂດຍ. ຮືໂຕພີ້ແລ້ວຈະໄປຮືໂຕພຸ້ນ. ໂດຍ. ໂຕພຸ້ນຊ້ຳເໝີເບິດທີ. ໂອ້ ມັນໄໝ້ຫຼາຍບໍ່? ໂດຍ. ໂຕໃດ? ໂຕນີ້ ໂຕພຸ້ນ ໂຕນີ້ຫຼາຍ ໂຕນີ້ປະມານ ສອງມື້ເບິດ ສອງມື້ ໂຕນີ້ອີກສອງມື້. ໂດຍ. ໂຕນັ້ນສາມມື້ ອີກສາມມື້. ໂດຍ. ຖືວ່າຮືແລ້ວເຮັດຫຍັງ? ເຮັດຮົ້ວອີກບໍ່? ປູກມັນ ບໍ່ມີ ປູກມັນ ຊິປູກມັນ ມັນສອງສວນເບິດ ປູກ. ໂອ້ ຮືແລ້ວລະຊິໄປປູກມັນຢູ່ສວນນີ້. ໂດຍ. ໂດຍ. ຫຼັງຈາກນັ້ນລະຈັ່ງ ສັກໄຮ່ ໄປສັກເຂົ້າ. ໂດຍ. ສັກເຂົ້າແລ້ວເຮັດຫຍັງຕໍ່ບັດນີ້? ເສຍຫຍ້າ ເສຍຫຍ້າ ເສຍຫຍ້າອີກ ກຳລັງ ເສຍຫຍ້າ ກຳລັງອອກ ພີ່ນ້ອງເອີຍ ມັນຫຼາຍສວນເນາະ. ແລ້ວເຮັດແລ້ວມີເງິນເກັບຢູ່ບໍ່? ບໍ່ມີຈັກກີບ ສະບູກໍຊື້ເອງ ມີແຕ່ໃຊ້ສະບູກັບ ສະບູກໍເຮົາຊື້ໆນະ ກິນນະ ກິນແຕ່ເຂົ້າ ເກືອ ແປ້ງນົວ ໝາກເຜັດ ໝາກເຜັດ ໝາກເຜັດກໍປູກແດ່ ປູກເອງແດ່. ໂດຍ. ປີນີ້ເຂົາຊື້ບໍ່ກຸ້ມ ປີນີ້ ບໍ່ກຸ້ມກິນບໍ່? 10 ສອບ ຊື້ເຂົ້າ ເຂົ້າໄດ໋. ໂດຍ. ໄດ້ຊື້ແລ້ວບໍ່ນະ? ໄດ້ຊື້ແລ້ວ. ໂອ້ ຂາຍມັນແລ້ວ ຂາຍມັນແລ້ວຊື້ເຂົ້າ. ໂດຍ. ໂອ້ 10 ສອບ 10 ກະສອບແລ້ວ 6 ລ້ານ 6 ລ້ານປາຍ 6 ລ້ານປາຍ 10 ກະສອບນະໄດ໋. ໂດຍ. ກະວ່າຊິກຸ້ມຢູ່ບໍ່? ບໍ່ຮູ້ ບໍ່ຮູ້ ເພາະວ່າແກ້ວຕາເອົາມາຢູ່ນຳແຫຼະເນາະ. ໂດຍ. ກໍຄືຊິບໍ່ໄດ້ກິນຫຼາຍປານໃດຕິ ເບິ່ງຖ້າເຈົ້າ ກິນຫຼາຍນະ ສ່ຳນີ້ກິນກຸ້ມດອກ 10 ສອບ ກິນນ້ອຍໆເນາະ ບາງທີກໍບໍ່ໄດ້ກິນເລີຍ ບໍ່ກິນ ແຕ່ວ່າແຂກມາບໍ່? ໂດຍ ແຂກມາ ເຮືອນອຳເພັດ ເຮືອນອຳເພັດກໍມັກໄປຂໍເຂົ້າ. ມີເຂົາເຈົ້າໄປຂໍເຂົ້າອີກ. ໂດຍ. ຂໍເຂົ້າຂໍນ້ຳນຳ. ໂດຍ. ຈະໄດ້ໃຫ້. ນີ້ພີ່ນ້ອງ ນີ້ແຫຼະຄື ຊິໃຫ້ແມ່ຂ້ອຍແດ່ ໃຫ້ແມ່ແດ່. ໂດຍ. ໂອ້ ແບ່ງໃຫ້ແມ່ນຳ. ໂດຍ. ແມ່ກໍອຶດເຂົ້າແລ້ວແມ່ນບໍ່? ໂດຍ. ໂອ້ ບໍ່ມີເຂົ້າກິນແລ້ວ ແມ່ກໍບໍ່ມີເຂົ້າກິນແລ້ວ ແມ່ກໍເຮັດຜູ້ດຽວ ແມ່ກໍເຮັດຜູ້ດຽວ. ໂດຍ ຜູ້ດຽວແມ່. ກໍມີແຕ່ຕໍ່ໄປກໍຄືວ່າ ຄືອ້າຍວ່ານັ້ນແຫຼະ ມີນັ້ນນີ້ແຫຼະກໍເຮັດຮ້ານເຮັດຫຍັງ ພໍໄດ້ຂາຍເນາະ. ໂດຍ. ພໍໄດ້ຂາຍເຄື່ອງ ຂາຍຕຳ ຂາຍຫຍັງ ອ້າຍໂປຣໂມດໃຫ້ດອກຮ້ານນີ້. ໂດຍ. ເຫັນດອກ FC ເຕັມແລ້ວນີ້ ມາກິນມາ. ໂອ້ ນີ້ແວ່ບ້ານສາມສາວກ່ອນ ເຮັດອີ່ຫຍັງກິນເນາະ. ເທົ່າແຕ່ວ່າ ແຕ່ອ້າຍຊິແນະນຳວິທີການເຮັດເນາະ ການລ້າງ ໄປຮຽນຢູ່ເມືອງກໍ ໄປຮຽນນຳອັນນັ້ນກໍໄດ້ ໄປຮຽນນຳປາໂລະກໍໄດ້ ປາໂລະ ໄປຢູ່ນຳປາໂລະ ທິດໜຶ່ງກໍໄດ້ແລ້ວ. ນ້ອງເຮັດແນວໃດ ເອື້ອຍເຮັດແນວໃດ ເຮັດຊ່ວຍກັນ ບິແບ່ງກັນເຮັດຄົນລະຢ່າງ ຄົນລະຢ່າງ ມັນຈັ່ງສຳເລັດ ຈັ່ງແລ້ວໄວ. ສິ່ງສຳຄັນໃນການເຮັດຢູ່ເຮັດກິນອີ່ຫຍັງຕ່າງໆກໍຕາມ ຄົນໃນເມືອງ ບໍ່ວ່າຄົນໃນເມືອງນະ ຄົນຢູ່ໃສກໍຄືກັນນະ ໜຶ່ງກໍຄືຄວາມສະອາດ. ແມ່ນ. ຄວາມສະອາດຕ້ອງມາກ່ອນ. ເຮົາຕ້ອງປ່ຽນແປງເດ້ ເຮົາຕ້ອງປ່ຽນແປງເຈົ້າຂອງ ເພາະວ່າເຮົາຢູ່ນີ້ ມັນບໍ່ແມ່ນແຕ່ຂອງກິນສະອາດໃດ ແຕ່ເຮືອນ. ແມ່ນ. ເຮືອນຢູ່ ເຮືອນນອນ ຕ້ອງສະອາດ ຕ້ອງປັດ ຕ້ອງປັດ ຕ້ອງກວາດ ຕ້ອງຖູ ແລ້ວກໍຕ້ອງອະນາໄມ ເວົ້າງ່າຍໆຊະ ເຈ້ຍອີ່ຫຍັງຕ່າງໆ ກໍຕ້ອງມີຖັງຂີ້ເຫຍື້ອ ມີສັງໃຊ້ເດ້ ບັດນີ້ໃດ ເພື່ອເກັບ ເພື່ອຮັກສາ ທະນຸຖະໜອມຄັກແນ່ ບໍ່ຊັ້ນບໍ່ໄດ້ເດ້. ແມ່ນ. ເນາະ ຄັນວ່າເວົ້າເລື່ອງອັນນັ້ນ ໄດ້ເຮືອນງາມແລ້ວ ພັດເຮັດຮົກເຮັດຂີ້ລາຍນີ້ໂຍເນາະ. ສາມສາວ ດາດສະອາດແນ່ນອນ ດາດເຮັດ. ກໍຕ້ອງນຳກັນມັນນັ້ນແຫຼະ. ເອົາ ນີ້ແຫຼະ ກະມາທາງມີຂ່າວດີມາບອກນ້ອງ ກໍຄືຊື້ ບ່າວຕຸກໄດ້ສັ່ງເສົາມາ ແລ້ວກະນຳເງິນມາມອບໃຫ້ນ້ອງໆພ້ອມເນາະ. ຈັກໜ້ອຍນີ້ເພິ່ນກໍຊິເອົາເສົາມາຮຽບຮ້ອຍເນາະ ເອົາເສົາມາ ເພິ່ນຮອດບັນດູບແລ້ວ ຈັກໜ້ອຍຮອດແລ້ວນີ້ເນາະ. ຮອດແລ້ວ ຄືຊິຮອດແລ້ວນີ້ ກາຍແລ້ວທາງແວ່ນີ້. ນີ້ແມ່ນແລ້ວບໍ່ຈັກນີ້. ເອົ້າ ໂອເຄພີ່ນ້ອງເນາະ ກະຄລິບນີ້ກະບໍ່ມີຫຍັງຫຼາຍ ກະຊິຂໍຈົບຄລິບໄວ້ພຽງເທົ່ານີ້. ຝາກທ່ານຜູ້ຊົມໄປຕິດຕາມໃນ EP ຕໍ່ໄປ. ສຳລັບ EP ນີ້ ທາງເຮົາທັງສາມສີ່ນ້ອງຂໍລາໄປກ່ອນເນາະ. ສະບາຍດີ ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາມ